ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເບັນຈາມິນ ວິນລຽມ ເລຂາທິການອົງການກາແດງສິງກະໂປ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ທ່ານ ເບັນຈາມິນ ວິນລຽມ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຮ່ວມກັບອົງການກາແດງແຫ່ງຊາດລາວໃນຄັ້ງນີ້, ພ້ອມທັງຕີລາຄາສູງການຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສິງກະໂປໃນໄລຍະຜ່ານມາ, ໂດຍສະເພາະການຮ່ວມມືໃນຂົງເຂດວຽກງານການຊ່ວຍເຫຼືອບັນເທົາທຸກ ແລະ ສົ່ງເສີມສຸຂະພາບຊຸມຊົນ, ກໍຄືການສະໜອງເຄື່ອງອຸປະໂພກບໍລິໂພກ, ເຄື່ອງສຸຂະອະນາໄມ ແລະ ເຄື່ອງກັ່ນຕອງນ້ຳໃຫ້ແກ່ໂຮງຮຽນ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດ, ກໍຄືການສ້າງຄວາມເຂັ້ມແຂງດ້ານເຕັກນິກວິຊາການຕ່າງໆໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີໄດ້ສະເໜີໃຫ້ອົງການກາແດງສິງກະໂປ ສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນອົງການກາແດງແຫ່ງຊາດລາວ ເປັນຕົ້ນ ການສ້າງຂີດຄວາມຮັບຮູ້ຄວາມສາມາດທາງດ້ານວຽກງານວິຊາສະເພາະ ຕາມພາລະບົດບາດເກົ້າວຽກຫຼັກຂອງອົງການກາແດງແຫ່ງຊາດລາວ, ວຽກງານຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການກະກຽມຄວາມພ້ອມຮັບມືກັບໄພພິບັດ, ການສົ່ງເສີມສຸຂະພາບຊຸມຊົນ, ວຽກງານມະນຸດສະທຳ ແລະ ອື່ນໆ. ໃນໂອກາດດັ່ງກ່າວ, ທ່ານ ເບັນຈາມິນ ວິນລຽມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ, ພ້ອມທັງຈະສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນອົງການກາແດງແຫ່ງຊາດລາວ ໃຫ້ນັບມື້ມີຄວາມເຂັ້ມແຂງ, ສາມາດຊ່ວຍເຫຼືອສັງຄົມ ແລະ ປະເທດຊາດຫຼາຍຂຶ້ນເປັນກ້າວໆ.